ກາບທັກທາຍສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ກໍເປັນວັນຢຸດພີ່ນ້ອງ ເປັນວັນຢຸດກໍບໍ່ໄດ້ໄປໃສພີ່ນ້ອງເອີຍ ນອນເບິດມື້ ກໍເລີຍວ່າອອກໄປຊື້ເຫັດ ແລະກໍຜັກ ຜັກຂະ ແລະກໍຜັກຫຍັງພີ່ນ້ອງເອີຍ ບໍ່ຮູ້ຊື່ພີ່ນ້ອງ ມາໜຶ້ງຖ້າເມຍພີ່ນ້ອງເອີຍ ເປັນເມນູໜຶ້ງຜັກຈ້ຳແຈ່ວພີ່ນ້ອງເອີຍເນາະ ເປັນເມນູບ້ານໆຂອງເຮົາເລີຍພີ່ນ້ອງ. ໂດຍທີ່ວ່າຂ້ອຍກໍໃຊ້ງົບປະມານ 40-50 ບາດນີ້ແຫຼະພີ່ນ້ອງ ເພາະວ່າເຂົ້າກໍບໍ່ໄດ້ຊື້ພີ່ນ້ອງເອີຍ ເຂົ້າໜຽວບໍ່ໄດ້ຊື້ເດີພີ່ນ້ອງ ຊື້ເຂົ້າມາຫຸງເອົາພີ່ນ້ອງ. ມື້ນີ້ຊິເຮັດເມນູໜຶ້ງຜັກຈ້ຳແຈ່ວ ກິນກັບເຂົ້າຫຸງ ບໍ່ຮູ້ວ່າຊິເປັນຈັ່ງໃດ ຊິເຂົ້າກັນຫຼືບໍ່ເນາະພີ່ນ້ອງ ແຕ່ກໍບໍ່ຢາກເຂົ້າປານໃດ ແຕ່ວ່າເຮົາພັດຊື້ເຂົ້າຫອມມະລິມາຫັ້ນນະ ກໍເລີຍຈຳເປັນຕ້ອງໄດ້ຫຸງພີ່ນ້ອງເອີຍ. ບໍ່ໄດ້ໜຶ້ງເຂົ້າຫັ້ນນະພີ່ນ້ອງ. ເປັນຈັ່ງໃດກະມາລຸ້ນເບິ່ງນຳກັນວ່າຊິເປັນຈັ່ງໃດເນາະພີ່ນ້ອງ. ຕອນນີ້ກໍກຳລັງລ້າງຜັກຕົ້ນຫອມ ລ້າງຜັກຂະ ສ່ວນເຫັດກໍລ້າງໄປແລ້ວພີ່ນ້ອງ. ຫຼັງຈາກລ້າງແລ້ວເສັດເປັນທີ່ຮຽບຮ້ອຍ ເຮົາກໍມາຕັດຜັກຂະອອກເນາະພີ່ນ້ອງ. ເນື່ອງຈາກວ່າໝໍ້ເຮົາມັນເປັນໝໍ້ນ້ອຍໆ ພີ່ນ້ອງເອີຍ ຊິໜຶ້ງແບບວ່າໜຶ້ງແບບເບິດເລີຍກໍບໍ່ໄດ້ເນາະ ເປັນໝໍ້ນ້ອຍ. ກໍເລີຍຈຳເປັນຕ້ອງຕັດ ແລ້ວກໍມີເຫັດ ບໍ່ຮູ້ວ່າເຫັດມັນຊື່ແນວໃດພີ່ນ້ອງ ໃສ່ເຫັດລົງໄປ. ຊຸດແລກກໍຊິໜຶ້ງຜັກຂະກັບເຫັດຂາວໆນີ້ກ່ອນພີ່ນ້ອງ ເພາະວ່າໝໍ້ມັນນ້ອຍເນາະ ກໍເລີຍຈຳເປັນໄດ້ໜຶ້ງສອງເທື່ອພີ່ນ້ອງ ໜຶ້ງສອງລອບເນາະ. ມາພີ່ນ້ອງ ຫຼັງຈາກເຮົາລ້າງແລ້ວກໍ ຕອນນີ້ເຮົາຊິໜຶ້ງສ່ຳນີ້ກ່ອນ ໜຶ້ງ ເພາະວ່າໝໍ້ມັນໜ້ອຍເນາະ ໝໍ້ມັນນ້ອຍ. ຖ້າໜຶ້ງຕົວນີ້ແລ້ວກໍເຮົາກໍຊິໜຶ້ງຕົວນັ້ນຕໍ່ພີ່ນ້ອງເອີຍ. ເອົາ ຕົວນີ້ກໍຄ້າງໝໍ້ນ້ຳແລ້ວ ກໍເອົາຕົວນີ້ໃສ່ລົງໄປພີ່ນ້ອງ. ວ້າວ ໃສ່ລົງໄປປຶບ ເຮົາກໍກົດຈວດ ຈົນກວ່າມັນຈະສຸກພີ່ນ້ອງເອີຍເນາະ. ຈັ່ງມາເບິ່ງອີກເທື່ອໜຶ່ງ ປິດໄວ້ ລໍປະມານ 10 ຫຼືວ່າ 20 ນາທີພີ່ນ້ອງເອີຍເນາະ ກໍຊິສຸກແລ້ວ. ແລ້ວກໍມາໜຶ້ງຕົວນີ້ຕໍ່. ຫຼັງຈາກທີ່ຂ້ອຍຄ້າງໝໍ້ໄວ້ແລ້ວ ກໍຂ້ອຍກໍບໍ່ໄດ້ຢູ່ລ້າໆເດີພີ່ນ້ອງເອີຍ ມາຕໍ່ໂດຍການມ້ຽນຫ້ອງເນາະພີ່ນ້ອງ ທຳຄວາມສະອາດຫ້ອງທຸກຊອກທຸກມຸມ ກວາດພື້ນ ປູບ່ອນນອນໃໝ່ເນາະ ເພາະມັນກະຮົກ ບ່ອນນອນບ່ອນຢູ່ກໍມີແຕ່ຂີ້ຝຸ່ນຂີ້ຫຍັງເນາະພີ່ນ້ອງ. ກະບໍ່ໄດ້ທຳຄວາມສະອາດກະຫຼາຍອາທິດແລ້ວພີ່ນ້ອງ ກະເລີຍໄດ້ທຳຄວາມສະອາດມື້ນີ້ເລີຍພີ່ນ້ອງ. ຫ້ອງກໍຢາກຮົກໆແດ່ພີ່ນ້ອງເອີຍ ເຮົາກໍຢູ່ຫຼາຍທິດແລ້ວກໍຈັ່ງມາກວາດເທື່ອໜຶ່ງພີ່ນ້ອງເອີຍເນາະ ຫຼືວ່າທິດໜຶ່ງກະທຳຄວາມສະອາດເທື່ອໜຶ່ງພີ່ນ້ອງເອີຍ. ຖ້າເຮົາບໍ່ເຮັດຄວາມສະອາດ ມັນກໍແຮ່ງຊິຮົກໄປຕື່ມເນາະພີ່ນ້ອງ ແຮ່ງກະເຕັກຢູ່ຍາກ ມີແຕ່ຂີ້ຝຸ່ນຂີ້ດິນ. ກໍຈັ່ງຊີ້ແຫຼະພີ່ນ້ອງເອີຍ ຊີວິດແຮງງານລາວເຮົາທີ່ມາຢູ່ໃນໄທເນາະ ຫຼືວ່າຕ່າງປະເທດ ກະຕ້ອງໄດ້ດີ້ນລົນເນາະພີ່ນ້ອງ ສູ້ເພື່ອອະນາຄົດຂອງເຮົາພີ່ນ້ອງ. ມາຢູ່ພີ້ກະເຮົາກໍຕ້ອງໄດ້ສູ້ກັບຫຼາຍໆຢ່າງພີ່ນ້ອງເອີຍ ສູ້ກັບງານ ສູ້ກັບຄົນເນາະ ສູ້ກັບຊີວິດການເປັນຢູ່ໃນທຸກໆມື້. ໂທ້ ພີ່ນ້ອງ ຈົນເຫຼືອງເບິດເລີຍ ຈົນເຫຼືອງພີ່ນ້ອງ. ໃສ່ແຕ່ກວາດຫ້ອງຢູ່ ແລ້ວກໍມາເປີດພີ່ນ້ອງ ຈົນເຫຼືອງຜັກຂະ. ໂອເຄ ໄດ້ຢູ່ພີ່ນ້ອງ ເອົາເທໄວ້ພີ່ນ້ອງ. ເອົາພີ່ນ້ອງ ໜຶ້ງຕົ້ນຫອມຕໍ່ ໝໍ້ກໍນ້ອຍພີ່ນ້ອງເອີຍ ເລີຍຈຳເປັນໄດ້ຫັກແບບນີ້ຊະ. ນີ້ກະຜັກອັນນີ້ພີ່ນ້ອງ ຫັກໃສ່ແບບນີ້ເລີຍພີ່ນ້ອງ. ນີ້ໃສ່ໝໍ້ເລີຍ. ປິດຝາຈົນບໍ່ຢາກໄດ້ພີ່ນ້ອງເອີຍ ໝໍ້ນ້ອຍເນາະ ສຽບໄຟ. ຖ້າປະມານ 10 ນາທີ 20 ນາທີຄືກັນເນາະພີ່ນ້ອງ. ສ່ວນໂຕນີ້ແລ້ວແລ້ວພີ່ນ້ອງ ຈົນເຫຼືອງ. ເອົາ ບັດນີ້ເຮົາກໍມາຕຳແຈ່ວຕໍ່ພີ່ນ້ອງ ແຈ່ວຈ້ຳກັບຜັກ ແຈ່ວແບບເຜັດໆຈັກໜ່ອຍພີ່ນ້ອງເນາະ ເປັນແຈ່ວປາແດກສູດແບບບ້ານເຮົາເລີຍ. ໃສ່ເກືອລົງໄປພີ່ນ້ອງ ໃສ່ເກືອ ໃສ່ເກືອແປ້ງນົວລົງໄປພີ່ນ້ອງ. ເພາະເກືອບໍ່ໃສ່ຫຼາຍ ເພາະວ່າເຮົາ ຢ້ານມັນເຄັມພີ່ນ້ອງ ຕ້ອງໄດ້ໃສ່ປາແດກອີກພີ່ນ້ອງ. ຈ້ຳກັບໜຶ້ງຜັກນົວໆ ພີ່ນ້ອງເອີຍເນາະ. ຕຳແລ້ວລຽບຮ້ອຍແລ້ວ ເຮົາກໍຕັກໃສ່ຖ້ວຍພີ່ນ້ອງ ແລະ ສິ່ງສຸດທ້າຍທີ່ຂາດບໍ່ໄດ້ກໍຄືປາແດກພີ່ນ້ອງ ເທລົງໄປຂ້າງໆເລີຍເນາະ ຈ້ຳຄວບກັບໝາກພິກ ແລ້ວກໍປາແດກໄປນຳ ແບບນົວໆໄປເລີຍພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ແລ້ວເປັນທີ່ຮຽບຮ້ອຍ ຕຳພິກ. ເອົາ ໜຶ້ງຮອບທີສອງພີ່ນ້ອງ ມາເບິ່ງນຳກັນ ດົນເຕີບແລ້ວເນາະ. ວ້າວ ພີ່ນ້ອງ ຈົນເຫຼືອງຄືກັນພີ່ນ້ອງເອີຍເນາະ. ໂຕ ນີ້ກັບໂຕເກົ່າກໍໄດ້. ວ້າວ ພີ່ນ້ອງ ກຳລັງສົດໆຮ້ອນໆເລີຍ ມີເຫັດນຳພີ່ນ້ອງເອີຍ. ວ້າວ ເສັດເປັນທີ່ຮຽບຮ້ອຍ ເສັດສິ້ນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ອາຫານເຢັນມື້ນີ້ ຫຼືວ່າເຂົ້າແລງມື້ນີ້ເນາະ ກິນກັບເຂົ້າຫຸງເດ້ ທີ່ແປກກັບພີ່ນ້ອງ ເພາະວ່າບໍ່ໄດ້ໜຶ້ງເຂົ້າເນາະ ຫຸງເຂົ້າພີ່ນ້ອງເອີຍ ກິນກັບໜຶ້ງຜັກ ບໍ່ຮູ້ວ່າຊິເຂົ້າກັນຫຼືບໍ່ພີ່ນ້ອງເອີຍ. ອັນນີ້ກໍຖ້າເມຍມາເລີກງານພີ່ນ້ອງ. ພີ່ນ້ອງ ເມຍກະເລີກງານມາແລ້ວເນາະ ກະໄດ້ມາກິນເຂົ້ານຳກັນອີກແລ້ວພີ່ນ້ອງ. ເຂົ້າແລງມື້ນີ້ກະເນາະ ເປັນໜຶ້ງຜັກກັບແຈ່ວເນາະ ແຈ່ວປາແດກພີ່ນ້ອງ ແຈ່ວປາແດກບ້ານເຮົາເນາະ ກິນກັບເຂົ້າຫຸງເນາະ ແປກໃໝ່ໜ້ອຍໜຶ່ງພີ່ນ້ອງເອີຍ. ປົກກະຕິກະຊິກິນກັບເຂົ້າໜຽວ. ເຄ ກິນເລີຍ. ກິນເລີຍ. ກິນບໍ່ເປັນອະ. ນີ້ກໍຄືນ້ຳຫວານ ນ້ຳຫວານ 5 ເປີເຊັນ ນ້ຳຫວານ 5 ເປີເຊັນ. ໜຶ້ງຜັກ ໜຶ້ງ ແຈ່ວປາແດກ. ໂອ້ຍ ເປັນຕາແຊບພີ່ນ້ອງ. ເລີກງານເດິກເນາະມື້ນີ້ພີ່ນ້ອງ ກິນເຂົ້າເດິກອີກມື້ນີ້ກະ. ຄຳນີ້ແລ້ວ ກິນຄຳນີ້ແລ້ວ ແຊບແລ້ວ. ແຊບນຳກັນເດີພີ່ນ້ອງ ມາ ມາກິນເຂົ້າແລງນຳກັນພີ່ນ້ອງ. ເມນູກະຊິປະມານນີ້ ມີທັງປີ້ງຕັບປີ້ງຫຍັງພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຄລິບໜ້າເຈີກັນໃໝ່ພີ່ນ້ອງ. ວ່າແລ້ວເຫລອ? ຜັກອີ່ຫຍັງນີ້? ໜຶ້ງຜັກແຊບໆ ເຂົ້າໜຽວບໍ່ມີ ກິນກັບເຂົ້າເຈົ້າ ກິນກັບເຈົ້າ ເຂົ້າຫຸງເລີຍ. ອາຫານແບບລາວໆເຮົາເນາະພີ່ນ້ອງ. ມາ ມາ ພີ່ນ້ອງມາ.